ຍາມໜາວແລ້ວແມ່ນກຽມປູກຜັກໝີ່ຊີຊໍເລີຍເນາະ. ນ້ອງ ໂອ້ຍ ສຸດຍອດ ຫາບແລ້ວບາດນີ້. ຄັກເນາະ. ລູກຍັງນ້ອຍບໍ່? ຄືບໍ່ເຫັນລູກມາ. ບໍ່ມີ. ໂອ້ ເນາະ ເສຍດາຍມາບໍ່ເຫັນເນາະ ເພິ່ນຕີພາເນາະ. ຈັກເຮັດ ຮູ້ຈັກສ້າງແນ່ ຈັກ ສະບາຍດີ ຈັກຖ້ຽວແລ້ວ? ສອງຖ້ຽວ ສອງຖ້ຽວແລ້ວ. ໂອ້ ມ່ວນເດ້ນາງກູ ມ່ວນວະ ມ່ວນເອີຍ ວ່າຊື່. ກາບສຸກສະບາຍດີທ່ານຜູ້ຊົມ ໃນບັນຍາກາດຍາມແລງ ຍິນດີຕ້ອນຮັບເຂົ້າສູ່ຊ່ອງວິຖີລາວກັບບ່າວຕຸກອີກເຊັ່ນເກົ່າເຊັ່ນເຄີຍ. ສຳລັບມື້ນີ້ ວິດີໂອນີ້ບ່າວຕຸກພາທ່ານຜູ້ຊົມເດີນທາງເຂົ້າມາທີ່ໝູ່ບ້ານແຫ່ງໜຶ່ງ ເຊິ່ງເປັນໝູ່ບ້ານທີ່ຕັ້ງຢູ່ໃຈກາງປ່າເນາະ. ໝູ່ບ້ານນີ້ມີຊື່ວ່າບ້ານນ້ຳທຸຍ ເຊິ່ງຖືກກໍ່ຕັ້ງມາໜ້າຈະປະມານໃນປີ 1960 ເປັນຕົ້ນມາປະມານນີ້. ເຊິ່ງໝູ່ບ້ານແຫ່ງນີ້ເປັນຊົນເຜົ່າບຣູເນາະ ແລ້ວກໍຈະມີຫຼາຍຊົນເຜົ່າ ກໍຄືຈະມີຊົນເຜົ່າຜູ້ໄທເຂົ້າມາຢູ່ຮ່ວມຢູ່ ຫຼືວ່າໃຊ້ຊີວິດຢູ່ຮ່ວມກັນ. ເຊິ່ງການຕັ້ງຫຼັກປັກຖານຢູ່ນີ້ແມ່ນນັບຕັ້ງແຕ່ປີ 1960 ມາເຖິງປັດຈຸບັນ ກະໃນເມື່ອກ່ອນກໍມີພຽງແປດຫຼັງຄາເຮືອນ ຈົນມາເຖິງປັດຈຸບັນນີ້ກໍຂະຫຍາຍກວ້າງອອກໄປເລີຍ ແລະກະຍັງມີອີກຈຳນວນໜຶ່ງທີ່ຍັງອາໄສຢູ່ນີ້ ເພາະວ່າບ້ານນ້ຳທຸຍນີ້ເຂົາເຈົ້າໃຫ້ຍ້າຍອອກໄປຢູ່ນອກ ກໍຄືບ້ານນ້ອຍໂຮມບ້ານໃຫຍ່ ພີ່ນ້ອງເນາະ. ກໍເລີຍມີຈຳນວນໜຶ່ງທີ່ບ່າວຕຸກເຫັນເນາະ ທ່ານຜູ້ຊົມເຫັນນຳກັນວ່າເປັນບ່ອນຕັ້ງຫຼັກປັກຖານ ຫຼືວ່າສ້າງເຮືອນສ້າງຊານ ແລ້ວເຂົາເຈົ້າກໍຈະໄດ້ຍ້າຍອອກໄປຢູ່ບ່ອນໃໝ່ ຫຼືວ່າບ້ານນ້ອຍໂຮມບ້ານໃຫຍ່. ແລ້ວກະບາງຄອບຄົວກໍຍັງບໍ່ເດີນທາງອອກໄປ ເພາະວ່າຢູ່ບ່ອນນີ້ກໍຄືເຄີຍຢູ່ເນາະ ນັບຕັ້ງແຕ່ພໍ່ແຕ່ແມ່ ແຕ່ປູ່ແຕ່ຍ່າມາ ແລ້ວກໍເປັນບ່ອນຝັງສາຍບື ບ່ອນພືສາຍແຮ່ຂອງເຂົາເຈົ້າເອງເນາະ. ມີໄຮ່ມີນາ ມີສັດລ້ຽງ ເຮືອນຊານລານແປ້ນ ເຂົາເຈົ້າເລີຍໃຊ້ຊີວິດຢູ່ໃນນີ້ເນາະ. ເຖິງວ່າຈະຕາຍກໍຂໍໃຫ້ຕາຍຢູ່ໃນນີ້. ອັນນີ້ຄືວິຖີຊີວິດຂອງເຂົາເຈົ້າ ແລະ ມື້ນີ້ຈະພາທ່ານຜູ້ຊົມມາເກັບເອົາຮູບພາບບັນຍາກາດໃຫ້ທ່ານຜູ້ຊົມໄດ້ຕິດຕາມຮັບຊົມ. ພາທ່ານຜູ້ຊົມເລາະທ່ຽວຊົມບັນຍາກາດຍາມແລງໆ ມີເປັດມີໄກ່. ບ້ານນີ້ສັງເກດວ່າສັດລ້ຽງເຂົາເຈົ້າຫຼາຍ ແລະ ໃນແຕ່ລະຫຼັງຄາເຮືອນເນາະ ກໍຈະມີການທ້ອນໂຮມໄມ້ ເພື່ອຈະປຸກຈະສ້າງໃນອະນາຄົດເບື້ອງໜ້າເນາະ. ເປັນໝູ່ບ້ານດັ້ງເດີມບູຮານ ແລ້ວກໍມີຄວາມດຸຄວາມໝັ່ນ ເປັດໄກ່ເພິ່ນຫຼາຍ ແລ້ວກໍປ່ຽນແປງຫຼາຍເນາະ. ມີຫ້ອງນ້ຳ ແລ້ວກໍມີໂຮງສີເຂົ້າພີ່ນ້ອງ ມີຫ້ອງນ້ຳ ມີໂຮງສີເຂົ້າຄົບເລີຍເດ້. ໂອ້ ມີສວນຜັກພີ່ນ້ອງ ສວນຜັກກໍສະບາຍ ເພາະວ່າອາໄສນ້ຳໄດຂຶ້ນມາເລີຍຈາກນີ້ເນາະ. ນີ້ ອັນນີ້ແມ່ນສວນຜັກເພິ່ນ ໂອ້ ໜາແໜ້ນອີ່ຫຼີເນາະ ສວນຜັກນີ້ກໍໄດ້. ໂອ້ ໂອ້ ທັງເປັນສວນຜັກ ທັງເປັນບ່ອນຕາກເຄື່ອງເນາະ ຄົບຊຸດເລີຍຢູ່ໃນນີ້ພຸ້ນ. ນ້ຳກໍສະດວກສະບາຍ ໃກ້ໆນີ້ໂລດພີ່ນ້ອງເອີຍ. ສຸດຍອດຄັກຫຼາຍ ບັນຍາກາດບ້ານເພິ່ນ. ໂອ້ ກຳລັງເຮັດສວນເນາະ ຜູ້ພີ່ນ້ອງ ຄັກອີ່ຫຼີ ຄັກອີ່ຫຼີ. ຜູ້ໄມ້ນີ້ເອົາໃກ້ໆເລີຍ ໄມ້ພຸງໄມ້ພາງນີ້ແຫຼະເນາະພໍ່ເນາະ. ນີ້ພີ່ນ້ອງ ເອົາໄມ້ຊອດບໍ່? ໄມ້ຊອດໄມ້ເຮ້ຍນີ້. ໂອ້ ຄັກເອີຍ ອັນນີ້. ຍາມນີ້ແຫຼະແມ່ນ ຍາມໜາວແລ້ວແມ່ນກຽມປູກຜັກໝີ່ຊີຊໍເລີຍເນາະ. ສະດວກສະບາຍເນາະ. ລົງໄປນີ້ອາບນ້ຳຢູ່ນີ້ເນາະ ຫົດຜັກແລ້ວເອົາຜັກຂຶ້ນເມືອພ້ອມ. ບັດບ່າຍຕະຈາເລີຍ ສະບາຍຕະຈາ. ຄັກເນາະພີ່ນ້ອງ. ໂອ້ ໂອ້ ສຸດຍອດເລີຍ ສະຫວັນບົນດິນເລີຍບ້ານໄທເຈົ້ານີ້. ຄັກສຸດພີ່ນ້ອງເນາະ. ໂອ້ ທາງນີ້ເປັນທ່ານ້ຳອີກພີ່ນ້ອງເນາະ. ໂອ້ ສະດວກສະບາຍຫຼາຍຢ່າງພີ່ນ້ອງເນາະ ມີທ່ານ້ຳ. ອັນນີ້ກໍຊິແມ່ນວັງສະຫງວນຄືກັນເນາະ. ໂລ ລົງຕັກນ້ຳນີ້ເລີຍບໍ່? ສະບາຍເອີຍນີ້ເນາະ ອາບນ້ຳນີ້ເລີຍ. ອັນນີ້ກໍວັງສະຫງວນຄືກັນບໍ່? ເປັນວັງສະຫງວນບໍ່? ແມ່ນມີປາບໍ່? ມີປາແຫຼະ ປາຫຼາຍເນາະ. ສະອຸຍລືເນາະ ເສຍໜູ ສະອຸຍເອີຍ. ຜູ້ພີ່ນ້ອງ ນ້ຳໃສໆເນາະ. ເອົາໄປ ໄປຕັກນ້ຳ ຂ້ອຍຊິເບິ່ງ ເປັດຕົວນີ້ໄດ້ ຕີນເປັດກໍບໍ່ເປັນຫຍັງ ໄດ້ສະບາຍ. ພີ່ນ້ອງ ເພິ່ນກຳລັງລົງໄປຕັກນ້ຳ ເປັນວິຖີຊີວິດດັ້ງເດີມ. ໂອ້ຍ ນ້ຳນີ້ໃສຄັກອີ່ຫຼີ ເປັນຕາຢາກອາບເນາະ. ເປັນຕາຢາກມາອາບເນາະ ແນວນີ້ເສີ ເປັນຕາອາບນ້ຳນີ້ຄັກພີ່ນ້ອງ. ຜູ້ຢູ່ເໜືອໃຊ້ຢູ່ເໜືອເນາະ ຜູ້ຢູ່ໃຕ້ໃຊ້ຢູ່ໃຕ້. ໜັກເລີຍ ນີ້ພີ່ນ້ອງເບິ່ງເອົາວິຖີຊີວິດເຂົາເຈົ້າ ເຕັມຫາບ ເຕັມຫາບ ເຕັມແຮງເລີຍແລ້ວນີ້ ຄັກເອີຍນີ້ເນາະ. ພີ່ນ້ອງ ໂອ້ຍ ສຸດຍອດ ຫາບແລ້ວບາດນີ້ ໂອ້ ຄັກ ຄັກ ເຮີ້ຍ ສ່ວນຫຼາຍມີແຕ່ຜູ້ຍິງພີ່ນ້ອງເອີຍ ຫາບນີ້ ບໍ່ໄດ້ແຮງເອີຍ. ໄປພີ່ນ້ອງ ບັດນີ້ແບກຫາບບັດນີ້ເນາະ. ໂອ້ ຕ້ອງໄດ້ຂຸດຕາຝັ່ງນີ້ ໄດ້ຂຸດໄດ້ ເກີບບໍ່ໄດ້ຊຸບໄດ້ ບໍ່ໃສ່ເກີບອີກເນາະ. ຄັກເນາະ ລູກຍັງນ້ອຍບໍ່? ຄືບໍ່ເຫັນລູກມາ ບໍ່ມີລູກບໍ່? ບໍ່ມີລູກ. ໂອ້ ສົມພໍ່ແມ່ຈະໄດ້ມາຕັກເນາະ. ພີ່ນ້ອງ ອ້າວ ສູ້ໆເດີ. ຂອບໃຈເດີ. ໂດຍ ຄັກອີ່ຫຼີພີ່ນ້ອງເອີຍ. ເຮືອນກໍຈະເປັນເຮືອນແບບຕັ້ງຫ່າງໆກັນ ຖືວ່າບໍ່ຖີ່ຫຼາຍປານໃດ ຖືວ່າຍັງຂະຫຍາຍອອກຕໍ່ໆໄປໄດ້ເນາະ ໃນໝູ່ບ້ານນີ້ ຖືວ່າຍັງໂອເຄເລີຍພີ່ນ້ອງເນາະ. ນີ້ ອັນນີ້ຊິເປັນໂຮງຮຽນ ໂອ້ ຫຼັງບັກໃຫຍ່ເດີພີ່ນ້ອງນີ້ເດີ ໂຮງຮຽນຫຼັງບັກໃຫຍ່ເລີຍຢູ່ນີ້ເນາະ ໃກ້ໆນີ້ ຄັກພີ່ນ້ອງເນາະ ເປັນເຮືອນຫຼັງໄມ້ຫຼັງແປ້ນ ງາມເລີຍ. ໂຮງຮຽນຈະຢູ່ທາງດ້ານນີ້ ນີ້ເຂົາເຈົ້າເຮັດຮົ້ວ ມີຮົ້ວຂັ້ນເຂດແດນຄົບເລີຍໃນໝູ່ບ້ານນີ້ເນາະ. ໂອ້ ແຕ່ລະຫຼັງຄານີ້ຄັກເນາະ ມີຮົ້ວອີກ ສະບາຍ. ໂອ້ ນີ້ເຮືອນເຈົ້າເນາະ ໂອ້ ມາຫາບນ້ຳ ນີ້ຊິໄປເຊີເລີນີ້ ອາບນ້ຳບໍ່? ໄປເດີ ໄປເດີເນາະພີ່ນ້ອງ. ອັນນີ້ເຮືອນເພິ່ນນີ້ ເມື່ອກີ້ນີ້ໄປເບິ່ງເພິ່ນຕັກນ້ຳນີ້ພີ່ນ້ອງ ມາເຮືອນແລ້ວເດ້ນີ້ເນາະ. ຂ້ອຍກະແບກເມື່ອກີ້ນີ້ເມື່ອຍ. ບໍ່? ໂອ້ ເຈົ້າໄປຕັກທາງເລີ ນີ້ເດ້. ອັນນີ້ບໍ່? ໂອ້ ເສຍດາຍເນາະ ບໍ່ເຫັນເຈົ້າແບກເນາະ ໄດ້ເຫັນເຈົ້າຕັກນ້ຳ ແບກຍຶກໆໆມາຄັກເອີຍເນາະ. ບັນຍາກາດດັ້ງເດີມເລີຍເນາະ. ມີເງິນຊື້ໄດ້ປູນເດ້ ກໍແບກເອົາ. ໂອ້ ຕ້ອງແບກເນາະ. ຄັນໄດ້ເພິ່ນລະແບກເມື່ອຍນີ້. ຍັງຕຳເຂົ້າຢູ່ບໍ່? ກໍຕັ້ງໜຶ່ງຄົກນັ້ນເດ້. ຜູ້ພີ່ນ້ອງເນາະ ຍັງໄດ້ຕຳເອົາຢູ່ເດ້ພີ່ນ້ອງເອີຍ. ຄັກເອີຍ ແນວນີ້ເຊະ ຕື່ນຂຶ້ນມາປຶກປັກປຶກປັກເລີຍເນາະ. ຫາກສ່ວນຫຼາຍນີ້ແມ່ນສີເອົາແລ້ວເນາະ. ຄັນຜູ້ບໍ່ມີແລ້ວແມ່ນຕຳ. ແຕ່ຂ້ອຍບໍ່ມີຈະຕຳເອົາ ແຕ່ເຂົາໄດ້ອັນສີເອົາ. ນີ້ພີ່ນ້ອງ ຄັກເນາະ ບ້ານນີ້ເນາະ ກວ້າງ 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 ດຸໝັ່ນບ້ານນີ້. ຈົບຄັກ ແຕ່ລະຫຼັງຄາເຮືອນນີ້ ມີໄມ້ຕອກຂອກຕາເຕັມຕາລ່າງເຮືອນເລີຍພີ່ນ້ອງເນາະ ສະດວກສະບາຍ ມີໄຟຟ້າຊົມໃຊ້ເຂົ້າມາແລ້ວພີ່ນ້ອງ. ເສຍແຕ່ບໍ່ມີສັນຍານເນາະ. ສັນຍານຍັງບໍ່ມີ. ໂອ້ ຫຼັກຫຍັງກໍບໍ່ມີເລີຍ. ບໍ່. ໂອ້ ອັນນີ້ມີບັ້ງຈ້ອງອີກພີ້ ອັນນີ້ມັນຕີພ້າ ມື້ວານນີ້ເດ້. ໂອ້ ເນາະ ເສຍດາຍມາບໍ່ເຫັນເນາະ ເພິ່ນຕີພ້າເນາະ. ມີຢູ່ໂນນພູພຸ້ນນະ. ໂອ້ ມີບໍ່? ຂຶ້ນພູກໍເມື່ອຍ ຕື່ນເຊົ້າກໍຂຶ້ນພູ. ໂອ້ ຫຼິ້ນໂທລະສັບ ຕ້ອງຂຶ້ນພູ. ໂອ້ ຢາກຫຼິ້ນສັນຍານແລ້ວຕ້ອງໄປພູ. ແມ່ນ. ຄັກເນາະ ຍ່າງໄປ. ຍ່າງໄປພຸ້ນແຫຼະ. ພີ່ນ້ອງເນາະ ຄັກເນາະ. ຄັກ ໃຈມັນຊິໄດ້. ຄົນຫຼາຍບໍ່ຢູ່ພຸ້ນ ຫຼາຍບໍ່? ໃສ? ຄົນໄປຫຼິ້ນໂທລະສັບຫຼາຍບໍ່? ຫຼາຍເອີຍ. ໂອ້ ຂ້ອຍຍັງໄປຂຶ້ນພູ. ໂອ້ ຫຸ້ມກັນເລີຍເນາະ ຕອນແລງເນາະ. ຕອນແລງຄືດຽວເດ້ ສາກເວັນກ່ອນ. ພີ່ນ້ອງ ຄັກເນາະ ມາແຕ່ວຽກແຕ່ງານແລ້ວກະໄປຕັກນ້ຳ ໜຶ້ງເຂົ້າ. ສຸກແລ້ວເຂົ້າ. ສຸກແລ້ວ. ເຮັດນາບໍ່ ເຮັດໄຮ່? ນາສອງທົ່ງ. ໂອ້ ສ່ຳຊິກິນແລ້ວຊັ້ນນະ ຄັນນາສອງທົ່ງແລ້ວເນາະ ສະອຶຍລຶແລ້ວເຂົ້ານີ້ເນາະ. ໂອ້ ເບິ່ງເຂົ້າກໍ ເບິ່ງເລົ້າເຂົ້າກໍຮູ້ພີ່ນ້ອງ ຫຼັງບັກໃຫຍ່ໆ. ໄດ້ຫຼາຍບໍ່ປີນີ້ ໄດ້ຈັກກະສອບ? ໄດ້ 100 200 ນີ້. ປາໂທ້ ໄດ້ 100 200 ເອີ ເລີກກິນໝົດ. ກິນໝົດກະຈົ່ງເວັ້ນ. ກິນ ມັນກໍເປັນເຂົ້າເກົ່າແຫຼະ ປີໜ້າມາໄດ້ 200 ອີກ ເປັນ 400 ແຫຼະ ເນີຍ. ໄປກ່ອນສອງ. ຂາຍບໍ່? ບໍ່. ອັນກິນຍັງມາກຸມຂາຍ. ປາໂທ້ ກິນເລີນໆ ເນຍ ເຮີວາດເຮີໄຫວ 200 ກະສອບນີ້. ຫຼາຍຄົນກິນ ແມ່ນຜູ້ດຽວ. ຈັກຄົນ? ແຂກມາເດ້. ໂອ້ ໃຫ້ແຂກຄົນອີກເນາະ. ນີ້ພີ່ນ້ອງເນາະ ບໍ່ແມ່ນຜູ້ໜຶ່ງຜູ້ດຽວກິນ ເພິ່ນວ່າຫຼາຍຄູ່ຫຼາຍຄົນ. ອັນແຂກມາເປົ່າຢູ່ເຮືອນນີ້ເດ້. ໂອ້ ເປັນໝໍບໍ່? ໃຜເປັນໝໍນະ? ອີ່ພໍ່ຂ້ອຍນີ້. ໂອ້ ພໍ່ເຈົ້າ ຜູ້ເມື່ອກີ້ນີ້ບໍ່? ບໍ່ແມ່ນ ລາວໄປຢາມແຫ້ວ. ໂອ້ ລາວໄປຢາມແຫ້ວແລ້ວ. ລາວເປັນໝໍເນາະ ຍັງບໍ່ທັນມາ. ລາວຖືໂຄມມາ ຖືໂຄມໄປ ຢ້ານຄ່ຳ. ໂອ້ ໂດຍ ຂອບໃຈເດີ ຂອບໃຈຫຼາຍໆ. ຜູ້ສາວບ້ານນີ້ຫຼາຍຢູ່ບໍ່ເນາະ ຜູ້ສາວບ້ານນີ້ເນາະ? ບໍ່ມີເດ້ ສອງສາມຄົນ ສອງສາມຄົນເນາະ. ໂອ້ ຄືມາຫາຍາກແທ້ຜູ້ສາວນີ້ ເອົາຜົວໝົດແລ້ວເນາະ. ອ້າວ ຂອບໃຈຫຼາຍໆເດີ. ໂອ້ ພີ່ນ້ອງ ມາທາງນີ້ກ່ອນ ເບິ່ງບັນຍາກາດ. ໂອ້ ເຂົາເຈົ້າເຮັດຮົ້ວອ້ອມເຮືອນອ້ອມຊານແລ້ວເດ້ນີ້ໄດ໋ ສະດວກສະບາຍແລ້ວບາດນີ້ ຮູ້ວ່າເປັນຂອງໃຜຂອງມັນແລ້ວບາດນີ້. ໂອ້ ອັນນີ້ແມ່ນມ້າງແລ້ວພີ່ນ້ອງ ມ້າງຕັ້ງເຮືອນໃໝ່. ໂອ້ ດຽວນີ້ເຂົາເຈົ້າຣີໄຊເຄິນເຮືອນຄັກເດີ ເຂົາເຈົ້າບໍ່ເຮັດແບບສະເຕັບເກົ່າເດີ ຊິເປັນແບບໂມເດີນ ແຕ່ເປັນໂມເດີນ ບໍ່ແມ່ນໂມເດີນດິນ ໂມເດີນໄມ້ພີ່ນ້ອງ ເຮັດສອງສະເຕັບ. ນີ້ ໂມເດີນໝາແຫງນພີ່ນ້ອງນີ້ ຄັກອີ່ຫຼີເຮືອນເຂົາເຈົ້ານີ້. ຄັກເນາະ ເຂົາເຈົ້າເຮັດເນາະ ປິ່ນໜ້າໃສ່ໂຮງຮຽນໂລດນີ້. ຝັ່ງນີ້ເປັນໂຮງຮຽນພີ່ນ້ອງ ໂອ້ ໂຮງຮຽນອັນນີ້ ປະຖົມສົມບູນນີ້ເນາະ. ໂອ້ ຫຼັກຮົ້ວເຂົາເຈົ້າຄັກເອີຍນີ້ ຫຼັກຮົ້ວແກ່ນຄັກອີ່ຫຼີ ອ້ອມ ນີ້ ໂຮງຮຽນປະຖົມສົມບູນນ້ຳທຸຍ ນີ້ ເມືອງບົວລະພາ ແຂວງຄຳມ່ວນເນາະນີ້ເນາະ. ໄດ້ມາເຫັນແລ້ວບັນຍາກາດ ຄ່ອຍຄ່ຳລົງແລງ ຕາເວັນແຍງຕາແຫຼະພີ່ນ້ອງເອີຍນີ້ ຄັກອີ່ຫຼີບັນຍາກາດບ້ານເພິ່ນ. ສ່ວນຫຼາຍຈະເປັນເຮືອນແບບບູຮານ ເຮືອນໄມ້ ຊົງໄມ້ແບບບູຮານດັ້ງເດີມ ພີ່ນ້ອງ. ຄັນເຮົາມາບັນຍາກາດຍາມເຊົ້າ ເຮົາຈະໄດ້ເຫັນບັນຍາກາດວິຖີຊີວິດດັ້ງເດີມສຸດໆເລີຍ. ດຽວພາມາເບິ່ງເນາະ ຍັງຕິດໃຈເຮືອນເພິ່ນຢູ່ ໄມ້ນີ້ໜາໆ ເພິ່ນເຮັດນີ້. ຕັ້ງເຮືອນເມື່ອວັນທີ 1 ເດືອນ 12 ປີ 2025 ວັນເສົາ ແຮມ 8 ຄ່ຳ. ໂອ້ ເລືອກເອົາມື້ຈົບມື້ງາມ ພີ່ນ້ອງນີ້. ເພິ່ນເຮັດເຮືອນຊົງໝາແຫງນເດີນີ້ເດີ ກະເທີບໝາແຫງນ ແຕ່ເປັນໄມ້ພີ່ນ້ອງ ໄມ້ຕອກໂຄກຕາລາຍ. ອັນນີ້ແຫຼະເຂົາເອີ້ນວ່າຄວາມດຸໝັ່ນຂະຫຍັນພຽນເນາະ ຄວາມຢາກໄດ້ ຄວາມຢາກມີ ສ້າງພີ່ນ້ອງເອີຍ. ນີ້ໄມ້ແປ້ນໂຕໃດມັນເຫຼືອຕັດອອກ ນີ້ເຮັດເປັນມຸງກໍໄດ້. ນີ້ຄືຊິແມ່ນເຈົ້າຂອງເຮືອນຫຼັງນີ້ ແຕ່ວ່າເຂົາເຈົ້າບໍ່ຢູ່ນີ້ເນາະ ຄືຊິແມ່ນເຮືອນຫຼັງນີ້ແຫຼະ ແຕ່ວ່າເຂົາເຈົ້າຈັກໄປໃສລະ ຄືຊິແມ່ນຍັງຢູ່ຫຼັງນີ້ບໍ່ ຫຼືວ່າຢູ່ຫຼັງໃໝ່ ເຮືອນຫຼັງນັ້ນກຳລັງຕັ້ງໃໝ່. ຄັກເນາະ ແຕ່ລະເຮືອນມີສວນ ເບິ່ງເລົ້າພີ່ນ້ອງ ສຳພາດຜູ້ສາວເມື່ອກີ້ນີ້ ເລົ້າຫຼັງນີ້ 200 ກະສອບ ປີລະ 200 ສ່ຳຊິກິນພີ່ນ້ອງ ເຫຼືອຢູ່ເຫຼືອກິນເລີຍແຫຼະ. ເຮືອນຫຼັງນີ້ກໍຄັກເນາະ ຕໍ່ໆ ຄືຊິແມ່ນຫຼັງນີ້ຫຼັງແລກ ຫຼັງທຳອິດ ຕອນນີ້ເປັນຫຼັງທີສອງ ແລ້ວກໍຕໍ່ໃສ່ເກາະໃສ່ກັນເລີຍ. ສັງເກດແຖວນີ້ມຸງໄມ້ໝົດ ໂອ້ ຄັກເນາະ ເຮົາມຸງໄມ້ນີ້ສະດວກສະບາຍ ເພາະວ່າມັນເຢັນພີ່ນ້ອງເອີຍ ຍາມຮ້ອນກໍເຢັນຄັກເລີຍ. ສວນກໍຢູ່ໃກ້ໆ ນີ້ພີ່ນ້ອງ ອັນນີ້ມີເລົ້າເຂົ້າ ເລົ້າເຂົ້າກັບມຸງໄມ້ອີກ ໂອ້ ຄັກໆໆ ຄັກຫຼາຍ. ນີ້ ໂອ້ ແຖວນີ້ກໍມີສວນຜັກອີກ ໂອ້ ສວນນີ້ກໍຄັກເນາະ ໂອ້ ພີ່ນ້ອງ ໂອ້ ບັດບາຍເພິ່ນນີ້ກໍຄັກພີ່ນ້ອງ ຜູ້ຕົ້ນໝາກຫຸ່ງ ໝາກບັກດົກໆໃຫຍ່ໆ ຄັກຫຼາຍ. ແຖວນີ້ເຂົາເຈົ້າຮູ້ປະດິດສ້າງເນາະ ມີແຕ່ເຮືອນມຸງແປ້ນໝົດເນາະ. ຄັກເອີຍ ເຢັນເອີຍ ແນວນີ້ເນາະ ຄັກເອີຍ ແນວມັນໄມ່ໄດ້ ຂ້ອຍຢາກໄດ້ແນວນີ້ຂ້ອຍ ເອົາໄປເຮົາໄມ່ໄດ້ ເພິ່ນຮັບໄດ້ ເຮົາໄມ່ໄດ້ມຸງເນາະ ແປ້ນນະ ເອີ ມຸງເຜລີຊະ ມຸງສັງກະສີ ສັງກະສີກະເບື້ອງພຸ້ນເດີ ໂອ້ ຢາກໄດ້ກະເບື້ອງ ຢາກໄດ້ມຸງອັນນັ້ນເນາະ ແຕ່ນີ້ຄັກເອີຍ ນີ້ຂ້ອຍຢາກໄດ້ແບບນີ້. ໂອ້ ພີ່ນ້ອງເອີຍ ຄັກ ໄມ້ຫຍັງເອົາມຸງນີ້ ຫຼັງຄານີ້ ເປື່ອຍ ໂອ້ ໄມ້ເປື່ອຍ ກຸ້ມດົນແລ້ວຈັກປີແລ້ວນີ້? ໂອ້ 2-3 ປີ ຄັກເອີຍ ມຸງໄມ້ເປື່ອຍເນາະ ພີ່ນ້ອງເນາະ ຄັກ ເຂົາເຈົ້າຜ່າເປັນແຜ່ນເປັນແຜ່ນງາມໆເນາະ ແຖວນີ້ ຕາມຜູ້ສາວໄປເບິ່ງບ່ອນອາບນ້ຳກ່ອນ. ເອົາ ອາບໃກ້ໆນີ້ເລີຍບໍ່? ແມ່ນບໍ່? ນີ້ພີ່ນ້ອງ ໄປເບິ່ງບ່ອນເພິ່ນອາບນ້ຳອາບທ່າກ່ອນພີ່ນ້ອງເນາະ ບ່ອນໃກ້ໆນີ້ເລີຍເດ້ ບ່ອນເພິ່ນອາບນ້ຳ. ຄັກເອີຍນີ້ເນາະ ໜາວຟິງແດດ ສະແງກແຂງອຸ້ຍ. ແມ່ນ ແມ່ນເນາະ. ໂອ້ ເອົາໝົກມັນມາອີກ ໝົກຈີ່ເລີຍ ໃສ່ກະແລັບໜູຫວາ. ຄັກເອີຍ ນັ້ນນີ້ເນາະ. ຜິງໄຟເອົາໃນມະຂາມແມ້ມາໝົກເນາະ. ບໍ່ມີເນາະ. ໂອ້ ນີ້ພີ່ນ້ອງ ເອົາ ຕາມຕິດວິຖີຊີວິດຂອງນ້ອງເພິ່ນມື້ນີ້ເນາະ ໄປເບິ່ງບ່ອນເພິ່ນຊົມໃຊ້ນ້ຳເນາະ ຢູ່ໃກ້ໆນີ້ເລີຍ. ໂອ້ ຄັກບາດນີ້ ເຂົາເຈົ້າຮູ້ຈັກເຮັດ ຮູ້ຈັກສ້າງແນ່ ຈັກ ສະບາຍດີພີ່ນ້ອງ ສະບາຍດີ. ຈັກຖ້ຽວແລ້ວ? ຈັກສອງຖ້ຽວ ສອງຖ້ຽວແລ້ວ. ໂອ້ ພີ່ນ້ອງ ເຕັມແຮງເລີຍ. ເຕັມແຮງເຕັມໃຈແລ້ວ ເນາະ. ນີ້ກໍຍັງຕື່ມແຮງຢູ່ ເຕັມແຮງເຕັມໃຈເລີຍ ເພິ່ນວ່າຄັກສຸດເລີຍ. ອ້າວ ແມ່ເຖົ້າມາແຕ່ຊິເລີ ແມ່ເຖົ້າ. ໂອ້ ໄປເກັບຜັກ ອັນນີ້ເນາະ ອາຫານແລງເນາະ. ກັບເກັບຜັກກູດເນາະ. ນີ້ ອັນນີ້ບ່ອນອາບນ້ຳພີ່ນ້ອງ. ທ່ານ້ຳບ້ານນີ້. ເຈົ້າມາອາບນ້ຳຢູ່ນີ້ເປັນປະຈຳບໍ່? ໄປ ລົງໄປລຸ່ມພຸ້ນ ລົງໄປໂລດ. ຊິເປັນພະເລີ. ແຕ່ຂ້ອຍບໍ່ຖ່າຍດອກຕອນເຈົ້າອາບນ້ຳນັ້ນ ມີແຕ່ຊິມາສຳພາດໃກ້ໆນີ້ຊື່ ໆ. ຖ່າຍກໍບໍ່ເປັນຫຍັງ ຖ່າຍກໍເພິ່ນເອົາ. ເນາະ. ເອົາຕາມສະບາຍຊັ້ນນະ ແຮງຄັກເອີຍ ບັດນັ້ນ ເຈົ້າຂອງອະນຸຍາດແຫຼະ. ເປີດກ້ອງລະອາຍເດ້ ລະອາຍເຈົ້າຂອງ. ແລ້ວເປີດກ້ອງລະລັກອາຍບໍ່? ເຄີຍມີຄົນເຂົ້າມາດຸຢູ່ບໍ່ບ້ານນີ້? ຄົນເຂົ້າມາຖ່າຍ. ປ້ອນປະຕູກີ້ເດ້. ປ້ອນປະຕູກີ້ແມ່ນ. ຄັກເນາະ. ເຂົາເຈົ້າເຮັດທຸກປີບໍ່ ເຮັດອັນປູກຜັກນີ້? ຫາເອົາມື້ວານຊື່ນີ້. ບໍ່ ແບບແຕ່ລະປີເຂົາເຈົ້າກໍເຮັດບໍ່? ໂອ້ ເຮັດທຸກປີ. ເຮັດແຫຼະ ຢາກກິນເດ້. ແລ້ວວຽກແລ້ວງານກໍເຮັດເນາະ ກົນມັນກົນຫຍັງ. ແຖວນີ້ບໍ່ໄດ້ເປັນວັງສະຫງວນບໍ່ແຖວນີ້? ຫາປາໄດ້ບໍ່ແຖວນີ້? ອັນນີ້ວັງສະຫງວນເນາະ. ຫາປາບໍ່ໄດ້ເນາະ. ໂອ້ ນີ້ພີ່ນ້ອງ ຫາບໍ່ໄດ້ເດີ ແຖວນີ້ເປັນວັງສະຫງວນ. ນີ້ໆໆ ປາມາແລ້ວນີ້. ໂອ້ ຄັກເອີຍ ນີ້ປານີ້ຜູ້ ປາຫຼາຍໆເດ້ພີ່ນ້ອງເອີຍ. ປາຫຍັງນີ້ເຂົາເອີ້ນນີ້ ປາຈາດບໍ່? ເຮົາລົງໄປອາບນີ້ມັນບໍ່ແຫບເຮົາບໍ່? ມັນບໍ່ແຫບກະໂຕເຮົາບໍ່? ໂອ້ ບໍ່ກິນເດ້ພີ່ນ້ອງເອີຍນີ້. ໂອ້ ປາຫຼາຍໆ ເຫັນຈົນເປັນໂຕເລີຍ ໃສໆເລີຍນີ້. ແຕ່ວ່າທ່ານຜູ້ຊົມບໍ່ເຫັນດອກ ເພາະວ່າໃນກ້ອງມັນອາດຈະມືດໜ້ອຍໜຶ່ງ ເປັນສີນ້ຳດຽວກັນ. ແຕ່ທີ່ຈິງນີ້ນ້ຳນີ້ມັນຂຽວເນາະ ຂຽວມໍລະກົດເລີຍ ໃສ ເປັນຕາຢາກຫຼິ້ນ ເປັນຕາຢາກອາບ. ໂອ້ ຄັກອີ່ຫຼີເນາະ. ນ້ຳບາດານກໍມີລະ ປາໂຫນ ຫາກບໍ່ອາບເນາະ. ໃສ ໂອ້ ແຖວນີ້ຄັກກ່ອນເນາະ. ນີ້ເອົາ ຊື່ເພິ່ນເລີຍເຈົ້ານັ້ນ. ຫື? ນາງຫຍັງ? ຊື່ຂີ້ລາຍ ເພິ່ນລະກະບອກ. ໂອ້ ຊິເປັນພະເລີ ຂີ້ລາຍກໍໄດ້ ຂີ້ລາຍແຕ່ຈິດໃຈງາມກໍພໍແລ້ວເນາະ. ຊື່ແນວໃດເຈົ້າ? ຊື່ອັນນາງໂກ. ໂອ້ ມ່ວນເດ້ນາງໂກ. ມ່ວນວະ. ມ່ວນເອີຍວ່າ ຊື່ ບໍ່ໄດ້ຕົກຢູ່ເນາະ ບຸ້ມມື້ນີ້ລະພໍແຮງແລ້ວເນາະ. ໂອ້ ມາແຕ່ໄປຊິເລີມື້ນີ້ ໄປຊິເລີມາມື້ນີ້. ໄປຢູ່ເຮືອນ. ໂອ້ ຢູ່ເຮືອນ. ອ້າວ ບໍ່ໄດ້ໄປເຮັດໄຮ່ເຮັດສວນບໍ່? ເຮັດນາຊື່ໆ. ໂອ້ ສວນມັນເດ້ບໍ່ໄດ້ເຮັດ? ຫື ບໍ່ໄດ້ປູກປີນີ້. ປີນີ້ກໍບໍ່ໄດ້ປູກມັນພີ່ນ້ອງເອີຍ. ດຽວໄປຢູ່ຂ້າງນັ້ນກ່ອນເດີ. ຄ່ອຍເປັນຜູ້ໄທລະຂ້າງນັ້ນ. ຜູ້ໄທ ລາວຕະຫຼອດເລີຍ. ຜູ້ໄທຜູ້ລາວ ບໍ່ໄດ້ຄຸຍກັນ ລາວຜູ້ໄທມານະ ແອ່ນນຳຜູ້ໄທນະ. ບໍ່? ເຈົ້າກໍແອ່ນບໍ່? ອ້າວ ອັນຜູ້ໄທ ຄົນໄທເດ້ ມັນຄົນລາວຄົນໄທມາແອ່ນນະ. ບໍ່? ໂອ້ ມາແອ່ນມາລົມນຳໃຜໄດ໋? ຜູ້ໄທຄົນໄທບໍ່? ຄົນໄທນີ້ເຮັດງານຢູ່ແຄມ. ໂອ້ ມີຄົນໄທມາເຮັດງານຢູ່ແຄມນີ້. ເຂົາມາຫຼິ້ນບໍ່? ໂອ້ ຕະຫຼອດ ເຂົາມາຫຼິ້ນນະ. ເຂົາມາຫຼິ້ນນຳຕະຫຼອດເນາະ. ຊື້ເບນສອງແກັດ. ໂອ້ ມາກິນເນາະ. ກິນໄກ່ແດ່ ກິນເປັດແດ່ ເຂົາຊື້. ໂອ້ ເຂົາກໍວ່າຜູ້ໄທບໍ່? ເຂົາຊື້ ເຮົາແປ ເຮົາຄ່ອຍນຳລາວ. ແປເອົາເນາະ. ເອົາ ໝູ່ກໍແປເອົາພີ່ນ້ອງ. ເບິ່ງປານີ້ ໃສໆ ຈົນເຫັນຮອດໂຕປາເລີຍ. ຄັນເອົານີ້ເຂົາບໍ່ຮ້າຍບໍ່? ຄັນເອົານີ້ຮ້າຍເອີຍເນາະ. ຮ້າຍເນາະ ເອົາເງິນເດ້ ໄໝເນາະ. ໂຕໜຶ່ງກໍບໍ່ໄດ້ບໍ່? ປາສະຫງວນ ເຂົາເອີ້ນ. ໂອ້ ປາສະຫງວນເນາະນີ້ເນາະ. ແຄ່ຄົນມາແລ້ວບໍ່ໄດ້ສະຫງວນແລ້ວເນາະ. ກິນແລ້ວເນາະ. ຂ້ອຍກິນຍັງບໍ່ໄດ້. ບໍ່ໄດ້ບໍ່? ດ້ານບ່ອນອື່ນໄດ້ແຫຼະ. ໂອ້ ນອກເໜືອຈາກເຂດນີ້ແລ້ວແມ່ນເອົາໄດ້ ແມ່ນບໍ່? ໂອ້ ບ້ານນີ້ຄັກເນາະ. ມີຈັກຫຼັງຄາບ້ານນີ້ຮູ້ບໍ່? ມີຈັກຫຼັງຄາເຮືອນ? ສີດຸງ. ຂ້ອຍບໍ່ໄດ້ນັບມັນ. ມີໄດ້ນັບ ມີຮູ້ ບໍ່ໄດ້ຫຼາຍ. ບໍ່ຮູ້. ອ້າວ ບ້ານຄັກເນາະ ມຸງໄມ້ມັນເນາະ. ຄັກບໍ່? ຄັກ. ຂ້ອຍຄືບໍ່ໄດ້ມ່ວນ ບໍ່ມີສັນຍານ. ມ່ວນ ມ່ວນ ບໍ່ມີສັນຍານ. ບໍ່ມ່ວນນຳ ບໍ່ມີສັນຍານນະເນາະ. ນ້ຳນີ້ ເຂົາສົມມຸດວ່າທາງນັ້ນ ບ້ານທາງນັ້ນເຂົາກໍອາບທາງພຸ້ນເນາະ. ຖ້າເຈົ້າຢູ່ທາງເຕີກໍອາບທາງພີ້. ໂອ້ ຄັກ ພີ່ນ້ອງເອີຍ. ນີ້ ໝາກງິ້ວນີ້ເປັນໝາກແລ້ວເນາະ. ນົກ ຈະໄດ້ນົກມາຫຼາຍເລີຍເນາະ. ຫຼາຍເລີຍນົກ. ນົກຫຼາຍບໍ່? ໂອ້ ພີ່ນ້ອງ ໂອ້ ເດັກນ້ອຍເຕັມເລີຍ. ເຂົາເຈົ້າລົງມາຫຼິ້ນເບິ່ງພໍ່ເຖົ້າພໍ່ຕາແມ່ນາຍເຮັດຮົ້ວເຮັດສວນ. ນີ້ເຮົາກໍມາເຝົ້າຜູ້ສາວອາບນ້ຳ ພີ່ນ້ອງເນາະ. ສາວໂກກຳລັງອາບນ້ຳ. ອາບນ້ຳ ເຢັນບໍ່ນ້ຳນີ້? ເຢັນແຫຼະນ້ຳ. ເຢັນຄັກເນາະ. ຄັກ. ກິນກໍຢູ່ນີ້ເລີຍບໍ່ນ້ຳນີ້? ຮະ? ນ້ຳກິນຢູ່ນີ້ເລີຍບໍ່? ພຸ້ນຢູ່ເທິງພຸ້ນໃດ. ນ້ຳກິນລາວຢູ່ເທິງ. ເອົານ້ຳອັນນີ້ແຫຼະ. ນ້ຳນີ້. ແຕ່ວ່າເອົາຢູ່ເທິງຢູ່ເໜືອເນາະ. ຕົວນີ້ມີແຕ່ອາບກັບໃຊ້. ໂອ້ ນ້ຳໃຊ້ນ້ຳອາບຢູ່ນີ້. ໂອ້ ຂ້ອຍສະອອນປານີ້ເດ້ພຸ້ນ. ປາໂຕ ອີໂພອີເບະເອີຍເນາະ. ນີ້ ໄດ້ເດ້ເນາະ. ຄັກອີ່ຫຼີ. ເຈົ້າກໍໄດ້ປາ. ມີໄດ້ແບບນີ້ ປານີ້ຫຼາຍຄັກອີ່ຫຼີນີ້ເນາະ. ເອົາ ລົບກວນເຈົ້າສ່ຳນີ້ເດີ. ມື້ໜ້າຈັ່ງມາຢາມໃໝ່ເດີ. ຈື່ຊື່ແລ້ວ ຊື່ສາວໂກ. ຄັນມາມື້ໜ້າເຂົາເວົ້າວ່າເອົາໂພແລ້ວກໍໂອເຄ ແລ້ວໄປເນາະ. ມື້ໜ້າຈັ່ງມາຢາມເພິ່ນໃໝ່ອີກ ພີ່ນ້ອງເນາະ. ຂອບໃຈເດີ. ຂອບໃຈຫຼາຍ. ກາຍມາເຫັນເຂົາເຈົ້າກຳລັງພາກັນກົນມັນ ພີ່ນ້ອງເນາະ. ໂອ້ ເອົາຈົນຄ່ຳເລີຍເນາະ. ຈົນມືດຈົນຄ່ຳເລີຍ. ທັງລູກທັງຫຼານເນາະ. ແມ່ນແຫຼະ. ມ່ວນເອີຍ ອັນນີ້ເຊີ. ມາຊ່ວຍກັນເນາະ ຫຼາຍຄອບຄົວເລີຍເນາະ. ຊ່ວຍນ້າບ່າວນີ້. ເຈົ້າມາຊ່ວຍນ້າບ່າວ. ຊ່ວຍລຸງຕາ. ຊ່ວຍລຸງຕາ. ຕາລະບ່າວເຮົາ. ຊ່ວຍລຸງຕາພາເຂົ້າກ່ອນເນາະ. ໂອ້ ນ້ອຍໆນີ້ກໍເກັ່ງເນາະ ພຸ້ນນະ. ຊ່ວຍໜ້ອຍແມ່ອີນາງ ນາງເອີຍ. ຄົນ ຄົນ ເອະ ປູ້ ກະໂຕເຮັດອັນຕັນຢູ່ເນາະ. ຄັກເອີຍນະເຊີ. ໂອ້ ມັນນີ້ເນາະ ຫາກະປູກນີ້ບໍ່ນີ້ຫາ ປີນີ້ບໍ່? ປີນີ້. ທຳມະດາມັນກໍຕ້ອງຮອດເດືອນ 3 ພຸ້ນແຫຼະ. ແມ່ນແຫຼະ ພີ່ນ້ອງ. ແຕ່ຂະໜາດອັນບໍ່ໄດ້ໄຖໄດ໋ນີ້ເນາະ. ຄັນໄຖແຮງເຕັກເນາະນີ້ເນາະ. ເດືອນ 4 ພຸ້ນແຫຼະມັນ. ໂອ້ ຄັກ. ໂອ້ ພີ່ນ້ອງ ອາຊີບຂອງປະຊາຊົນໃນຊົນນະບົດກໍຊິປະມານນີ້. ຍາມລະດູການນີ້ກໍຄືພາກັນກົນມັນ ເພື່ອຈະໄປຂາຍ. ໂລເທົ່າໃດແລ້ວດຽວນີ້? 900 ບໍ່? ໂອ້ ບໍ່ໄດ້ສິນຄ້າຫວຽດນີ້ ຄ້ານທິດດຽວ. ມື້ນີ້ 900 ມື້ອື່ນ 850 ຍັບລົງມາຫຼາຍໆ ບໍ່ມື້ໜຶ່ງ. ກຳລັງເນາະ ພີ່ນ້ອງເນາະ. ຄິດເບິ່ງວ່າ ເບິ່ງພໍ່ແມ່ປະຊາຊົນນີ້ ທັງລູກທັງຫຼານເນາະ ສອງສາມຄອບຄົວມາຊ່ວຍກັນ ເພື່ອຊິໄດ້ເງິນໄດ້ຄຳເດ້ພີ່ນ້ອງເອີຍ ເພື່ອຊິໄດ້ມັນໄປຂາຍ ໂລໜຶ່ງ ກິໂລໜຶ່ງແມ່ນ 800 900 ກີບເນາະ. 900 ກໍຊິຕົກຢູ່ປະມານບາດປາຍໆ ພີ່ນ້ອງເນາະ. ມັນບໍ່ມີມັນແຮງເຕັກ ບໍ່ມີມັນແຮງເຕັກເນາະ. ປະຊາຊົນນີ້ເຮັດ ຈັກຊິເຮັດຫຍັງເນາະ ມີແຕ່ຖາງໄຮ່ ປູກເຂົ້າຊື່ໆ. ເຕັມລົດໄຖໄດ້ບໍ່ໂຕນໜຶ່ງ ໂຕນປາຍ? ບໍ່ຮອດລະ 800 900. ໂອ້ 850 900 ກໍຊ່ວຍໄດ້ກໍໄດ້. ອັນນີ້ເນາະ ໄປຂາຍຢູ່ໃສນີ້? ນີ້ບ່ອນຊິງໃຫຍ່ນີ້ ບ້ານນ້ຳມະຮູນີ້. ໂອ້ ຢູ່ນ້ຳມະຮູ. ຢູ່ຮ້ານນີ້ເລີຍ. ແຕ່ເຊົ້າບໍ່ນີ້ ໄດ້ຈັກຖ້ຽວແລ້ວນີ້? ຖ້ຽວດຽວນີ້ລະ. ແຕ່ເຊົ້ານີ້ໄດ໋. ລູກຫຼານໂຕນ້ອຍ ໂຕອຸ້ມແດ່ ລົກແດ່. ເນາະ ໂອ້ ພີ່ນ້ອງ ເພື່ອຊິໄດ້ ອັນນີ້ນີ້ ພະເວິງນີ້ເນາະ ພະເວິງນີ້ໄດ້ລົດໄຖໜຶ່ງເນາະ. ກະວ່າກົ້ນວ່າ ໂອເຄ ເຕັມລົດແລ້ວ ເຂົາເຈົ້າວ່າ ພໍ ຢຸດ ມື້ອື່ນສານຕໍ່ອີກ. ຄັນມີເງິນມີຄຳແດ່ລະ ປະໃຫ້ມັນຫົວໃຫຍ່ໆ ເດືອນ 3 ເດືອນ 4 ຈັ່ງກົ້ນເນາະ. ແນວນັ້ນແຫຼະ ເຖິງມັນເຖິງກຳນົດ 8 ເດືອນຂຶ້ນປີ. ແມ່ນ. ອັນນີ້ປູກມື້ເດືອນ 5 ເຖິງເດືອນ 1 ນີ້ມັນກໍຊິ ໄຄແນ່ເນາະ. ນອນພີ້ເລີຍບໍ່ນີ້ຫາ? ນອນພີ້ເລີຍ. ໂອ້ ນອນພີ້ເລີຍ ຄັກເອີຍເນາະ. ຢູ່ບ້ານໃນນັ້ນເນາະ ເຈົ້າເນາະ. ແມ່ນລະ ແມ່ນລະ. ໂອ້ ບ້ານນ້ຳທຸຍນັ້ນ. ເມື່ອກີ້ນີ້ເຂົາມາແຕ່ ອອກມາແຕ່ບ້ານນັ້ນ. ນີ້ ທາງນີ້ກຳລັງ ເຮັດເພີເລີນີ້ ໂອ້ ກຳລັງ ແນວບ້ານແນວປ່າ ເຂົ້າໄດ້ແຕ່ຫຶງ ກຳລັງໜຶ້ງເຂົ້າທາງນີ້ເນາະ. ຈີ່ຫຍັງຫັ້ນນະ? ຈີ່ຕີນແມວ. ໂອ້ ຈີ່ຕີນແມວ. ພີ່ນ້ອງ ນີ້ເພິ່ນມາພັກຢູ່ນີ້ເລີຍ. ອັນນີ້ຄືບ່ອນພັກບ່ອນເຊົາຂອງພີ່ນ້ອງເພິ່ນເນາະ. ນີ້ລະ ມາຢູ່ພີ້ເລີຍ ທັງຄອບທັງຄົວກໍສະດວກສະບາຍເນາະພີ່ນ້ອງ. ແຕ່ປ່າມັນຕົ້ນເພິ່ນນີ້ຍອມຮັບວ່າດົກຄັກອີ່ຫຼີ. ພວກນີ້ເຄື່ອງປູກຂອງຝັງ ໂອ້ ອາຫານຫຼັກຄືໝາກຫຸ່ງເດ້ຍາມນີ້ເນາະ. ມາໄຮ່ມາສວນຕຳໝາກຫຸ່ງພີ່ນ້ອງ ຢ່າງດຽວເລີຍ. ມີຫຍັງກໍກິນກັນໄປ ມີໝາກເຂືອໝາກຫຍັງຕ່າງໆກໍກິນ. ນີ້ ປ້າ ສວນມັນນີ້ພີ່ນ້ອງ ຂະໜາດບໍ່ໄດ້ໄຖບໍ່ໄດ້ນັ້ນເດ້ ມີແຕ່ເຮົາຖາງແລ້ວເຮົາກໍປູກຊື່ໆ. ລຳຍັງໃຫຍ່ ຫົວຍັງຄັກປານນີ້ເນາະ. ຄັນມາເຖິງຂວບນີ້ ປູ້ ບໍ່ເວົ້າເລີຍ ສວນມັນ ຫົວແຮງຄືຊິໃຫຍ່. ອັນນີ້ເຮົາຂຸດເອົາເນາະ. ໂອ້ ຕົ້ນໄມ້ກໍບັກໃຫຍ່ໆ ຕົ້ນໄມ້ເປື່ອຍ. ໂອ້ ເສຍດາຍເດ້ເນາະ ເຫຼືອເຮັດເຮືອນເຮັດຊານ. ໂອ້ ສະດວກສະບາຍ. ສະບາຍ ນ້ອງນຸ່ງລູກຫຼານຊ່ວຍກັນເຕັມທີ່ເລີຍ. ຄັກຫຼາຍ ອີຫຼ້ານີ້ກໍຊ່ວຍເຕັມທີ່ເລີຍ. ເກັ່ງເນາະເຈົ້າເນາະ ນາງເນາະ. ໝາກມັນນີ້ຫົວໃຫຍ່ນີ້ ມາ ຄັນປະໃຫ້ມັນໃຫຍ່ໆນີ້ເນາະ. ຄັກ ໃຫຍ່ເລີຍ. ໜັກບໍ່ ມັນນີ້ໜັກເນາະ? ໜັກ. ແຕ່ອັນນີ້ມັນຍັງບໍ່ທັນເຕັມທີ່ນີ້ນະ. ໂອ້ຍ ແຕ່ວ່າ ຄັນມັນເຕັມທີ່ນີ້ຄັກເລີຍນີ້ ມັນນີ້ ຍັງບໍ່ເປັນແປ້ງນີ້. ໂອ້ ຍັງເປັນນ້ຳ ມັນຍັງເປັນນ້ຳຢູ່ເນາະ ບໍ່ທັນເປັນແປ້ງເທື່ອ. ແຕ່ວ່າຍັງໄດ້ເງິນບຸຕິແຫຼະ. ຕ້ອງໄດ້ຂົນ. ພໍແລ້ວ ແປະແລ້ວ. ພໍແລ້ວຊ່ຳນີ້. ຕົວນີ້ປະອີກ. ເຈົ້າຢ່າຂີ້ກັນໃຈ. ພໍແລ້ວເພິ່ນວ່າ ເພິ່ນຊິໄປຂາຍແລ້ວບັດນີ້.